ພິທີໂຮມຊຸມນຸມປະກາດບັ້ນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ໄດ້ຈັດຂຶ້ນໃນວັນທີ 28 ກຸມພາ 2025 ຜ່ານມາ ທີ່ຫໍປະຊຸມແຫ່ງຊາດ. ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ, ຫົວໜ້າຄະນະຊີ້ນຳລະດັບຊາດ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025, ມີພະເຖລະນຸເຖລະ, ບັນດາລັດຖະມົນຕີ, ຮອງລັດຖະມົນຕີ, ຮອງເຈົ້າຄອງນະຄອນຫຼວງວຽງຈັນ, ເຈົ້າແຂວງ, ຮອງເຈົ້າແຂວງ, ຫົວໜ້າກົມ, ຮອງກົມ, ພ້ອມດ້ວຍຜູ້ຕາງໜ້າຈາກອົງການຈັດຕັ້ງສາກົນ, ອົງການຈັດຕັ້ງທີ່ບໍ່ຂຶ້ນກັບລັດຖະບານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ກີແກ້ວ ໄຂຄຳພິທູນ ໄດ້ມີຄຳເຫັນວ່າ, ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ແມ່ນການສຳຫຼວດໜຶ່ງທີ່ມີຄວາມສຳຄັນ ແລະ ຈຳເປັນຕ້ອງໄດ້ຈັດຕັ້ງປະຕິບັດສຳລັບບັນດາປະເທດທີ່ຢູ່ໃນພາກພື້ນ ແລະ ສາກົນ ໃນທຸກໆ 10 ປີ, ພາຍໃຕ້ຂໍ້ແນະນຳຂອງໜ່ວຍງານສະຖິຕິຂອງອົງການສະຫະປະຊາຊາດ. ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ດຳເນີນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດມາແລ້ວສີ່ຄັ້ງ, ເຊິ່ງເລີ່ມແຕ່ປີ 1985 ເຖິງປີ 2015. ຕະຫຼອດໄລຍະທີ່ຜ່ານມາ, ຈາກຜົນການສຳຫຼວດຊີ້ໃຫ້ເຫັນວ່າ ພົນລະເມືອງລາວໄດ້ເພີ່ມຂຶ້ນຈາກ 3.5 ລ້ານຄົນ ປີ 1985 ມາເປັນ 4.5 ລ້ານຄົນໃນປີ 1995, 5.5 ລ້ານຄົນໃນປີ 2005 ແລະ ຈາກການສຳຫຼວດຄັ້ງທີ 4 ລ່າສຸດໃນປີ 2025 ພົນລະເມືອງລາວມີ 6.4 ລ້ານຄົນ ແລະ ຄາດຄະເນວ່າໃນປີ 2025 ພົນລະເມືອງລາວຈະມີປະມານ 7.8 ລ້ານຄົນ, ໃນປີ 2035 ຈະມີປະມານ 8.9 ລ້ານຄົນ ແລະ ປີ 2045 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຈະມີປະຊາກອນ 9.9 ລ້ານຄົນ. ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ແມ່ນມີຄວາມສຳຄັນທີ່ສຸດ, ເພາະເປັນແຫຼ່ງມີຂໍ້ມູນສະຖິຕິເພື່ອຢືນຢັນການບັນລຸເປົ້າໝາຍດັ່ງກ່າວ ແລະ ມັນມີຄວາມຈຳເປັນທີ່ສຸດທີ່ພວກເຮົາຈະຕ້ອງໄດ້ສຶກສາ ແລະ ເຂົ້າໃຈເຖິງບັນຫາການປ່ຽນແປງຂອງພົນລະເມືອງລາວໃນປັດຈຸບັນກໍຄືອະນາຄົດ, ເພາະມັນພົວພັນເຊິ່ງກັນ ແລະ ກັນຢ່າງສະໜິດແໜ້ນກັບຄຸນລັກສະນະຂອງພົນລະເມືອງ, ເຊັ່ນ ອັດຕາການຕາຍ, ການຈະເລີນພັນ, ການມີວຽກເຮັດງານທຳ, ການຍົກຍ້າຍ, ການເຂົ້າເຖິງການບໍລິການດ້ານການສຶກສາ ແລະ ສາທາລະນະສຸກ, ຄຸນນະພາບຂອງທີ່ຢູ່ອາໄສ. ເງື່ອນໄຂເຫຼົ່ານັ້ນລ້ວນແຕ່ເປັນປັດໄຈອັນສຳຄັນທີ່ສົ່ງຜົນຕໍ່ການປ່ຽນແປງໂຄງປະກອບຂອງພົນລະເມືອງ, ຕໍ່ການຂະຫຍາຍກາລະໂອກາດໃຫ້ແກ່ການແກ້ໄຂຄວາມທຸກຍາກ, ສ້າງຄວາມສົມດຸນຂອງຕະຫຼາດແຮງງານ, ການພັດທະນາຊັບພະຍາກອນມະນຸດ ແລະ ການພັດທະນານະວັດຕະກຳເຕັກໂນໂລຊີ, ຄວາມໜາແໜ້ນຂອງພົນລະເມືອງທີ່ເພີ່ມຂຶ້ນ, ບົ່ງບອກເຖິງຄວາມສຳຄັນຂອງການພັດທະນາຕົວເມືອງ ແລະ ສ້າງເງື່ອນໄຂການສະໜອງການບໍລິການໂຄງລ່າງພື້ນຖານຂອງລັດຖະບານໄດ້ຢ່າງມີປະສິດທິຜົນ. ທ່ານ ກີແກ້ວ ໄຂຄຳພິທູນ ໄດ້ຮຽກຮ້ອງໃຫ້ປະຊາຊົນລາວບັນດາເຜົ່າທັງຢູ່ພາຍໃນ ແລະ ເຄື່ອນໄຫວຢູ່ຕ່າງປະເທດ, ຕະຫຼອດຮອດພະນັກງານລັດຖະກອນ, ທະຫານ, ຕຳຫຼວດ, ຊາວຄ້າຂາຍ, ຊາວຕ່າງດ້າວ ແລະ ຊາວຕ່າງປະເທດທີ່ອາໄສຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໄລຍະການດຳເນີນການສຳຫຼວດ, ຈົ່ງໃຫ້ການສະໜັບສະໜູນ, ໃຫ້ການຮ່ວມມືຢ່າງຈິງໃຈ ແລະ ປະກອບສ່ວນຢ່າງຕັ້ງໜ້າເຂົ້າໃນການສຳຫຼວດໃນຄັ້ງນີ້. ພ້ອມນີ້ກໍສະເໜີໃຫ້ຄະນະຊີ້ນຳຂັ້ນສູນກາງ, ຂັ້ນແຂວງ, ຂັ້ນເມືອງ ແລະ ອຳນາດການປົກຄອງທຸກຂັ້ນ ຈົ່ງເອົາໃຈໃສ່ໃນການຊີ້ນຳນຳພາໃຫ້ຄວາມສະດວກ ແລະ ປະສານສົມທົບຢ່າງໃກ້ຊິດກັບກອງກຳລັງປ້ອງກັນຊາດປ້ອງກັນຄວາມສະຫງົບ ເພື່ອໃຫ້ການຮ່ວມມື ແລະ ສ້າງເງື່ອນໄຂທີ່ເອື້ອອຳນວຍ ແລະ ປະກອບສ່ວນຢ່າງຕັ້ງໜ້າເຂົ້າໃນບັ້ນດຳເນີນການສຳຫຼວດໃນຄັ້ງນີ້ ໃຫ້ປະສົບຜົນສຳເລັດຕາມລະດັບຄາດໝາຍ ແລະ ຮັບປະກັນໃຫ້ໄດ້ຄວາມສະຫງົບຄວາມປອດໄພ 100%. ຕະຫຼອດໄລຍະການດຳເນີນການສຳຫຼວດໃນປີ 2025 ຜົນສຳເລັດໃນການຈັດຕັ້ງປະຕິບັດການສຳຫຼວດໃນຄັ້ງນີ້ຈະເພີ່ມບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການສະໜອງຂໍ້ມູນທີ່ຖືກຕ້ອງ, ສອດຄ່ອງກັບສາກົນໃນທົ່ວໂລກ ເພື່ອຮັບມືກັບສິ່ງທ້າທາຍຮ່ວມກັນ, ສົ່ງເສີມການເຕີບໂຕທາງດ້ານເສດຖະກິດທີ່ມີສ່ວນຮ່ວມຂອງຫຼາຍພາກສ່ວນ, ທັງພາກລັດ ແລະ ເອກະຊົນ, ເພື່ອຮັບປະກັນບໍ່ປະປ່ອຍໃຜໄວ້ເບື້ອງຫຼັງ ຫຼື ພວກເຮົາກ້າວໄປພ້ອມກັນ. ພ້ອມດຽວກັນນີ້ກໍຈະເປັນການປະກອບສ່ວນອັນສຳຄັນໃຫ້ສາກົນໃນການບັນລຸການພັດທະນາແບບຍືນຍົງ 2030.